ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີຈ້າ. ຄລິບນີ້ອຸ່ນກະຊິໄປຮັບນ້ອງບອນຢູ່ໂຮງຮຽນເດີຈ້າ ເພາະວ່າຮອດໂມງນ້ອງບອນລາວເລີກໂຮງຮຽນແລ້ວເນາະ ກະຊິພາກັນໄປຮັບ ໄປກັບນ້ອງອອໂຕ້ສອງຄົນພີ່ນ້ອງ. ສົງໄສນ້ອງບອນເພິ່ນກະຊິຫຼິ້ນຖ້າແມ່ຢູ່ໂຮງຮຽນຫັ້ນແຫຼະພີ່ນ້ອງເອີຍ. ເດີນທາງໄປນຳກັນເລີຍ. ນັ້ນ ສາວບອນໄປໃສລະ? ບອນເດ້ ຖົງ ຄືບໍ່ເຫັນຖົງ. ມາຮັບຢູ່ໂຮງຮຽນບໍ່ເຫັນພີ່ນ້ອງ ນ້ອງບອນ ມາຮັບຢູ່ໂຮງຮຽນບໍ່ເຫັນ ຊິກັບເມືອແລ້ວບັດນີ້ ແຕ່ຂ້ອຍເຫັນແວບໆ ແວບໆ ນີ້ຄືທ້າວບອນພີ່ນ້ອງເອີຍ. ອັນນີ້ແມ່ນອີ່ຫຼີ ມາເຮັດຫຍັງຢູ່ໃນຫັ້ນ? ໝາຊິກັດ. ມາເຮັດຫຍັງຢູ່ຫັ້ນ? ເຈົ້າເຮັດຫຍັງ? ພາກັນເຮັດຫຍັງ? ຮະ? ຫາປາ ຫາປາ. ຢ່າຮຽນໄປເດີ ເຂົາປັບໃໝເດີ. ໄປຂຶ້ນລົດ ໄປຫາຢູ່ໂຮງຮຽນບໍ່ເຫັນ. ສະບາຍດີພີ່ນ້ອງ ມາຮອດເຮືອນ ນ້ອງບອນມາກິນເຂົ້າເດີພີ່ນ້ອງເດີ. ໄປຮັບຢູ່ໂຮງຮຽນບໍ່ເຫັນພີ່ນ້ອງ ໄປເຫັນຢູ່ໜອງປາ ບໍ່ແມ່ນໜອງປາດອກ ມັນເປັນທົ່ງນາແຕ່ກີ້ພີ່ນ້ອງ ແຕ່ນ້ຳມັນແຫ້ງຢູ່ໃນຫັ້ນນະ. ພາກັນໄປງົມ ແລ້ວຖືກເຈົ້າຂອງອັນເຮືອນເຂົາຮ້າຍ. ແມ່ນເຈົ້າຂອງເຮືອນ. ອ້າວ ໃຜຊະບໍ່ແມ່ນເຈົ້າຂອງເຮືອນ? ເຈົ້າຂອງເຂົາເຈົ້າເຊົ່າຢູ່ໃນຫັ້ນ. ບໍ່ແມ່ນຕ່າງຫາກຫວາ? ຮະ? ຕ່າງຫາກຫວາ? ແມ່ນຫຍັງຕ່າງຫາກ? ເຂົາຄືໄປຮ້າຍຊະ? ຂ້ອຍຊິຖາມເຈົ້າ. ຢ່າເຂົາ ຢ່າເຂົານະ ຢ່າເຂົາໄວ້ເປັດເຂົາກິນ ແຕ່ວ່າແມ່ນເຂົາຈັງພວກພີ່ນ້ອງກໍແມ່ນເຂົາຢູ່ພີ້. ແມ່ເຫັນເຂົາຂີ່ລົດເຂົ້າໄປໃນຫັ້ນ. ຢູ່ໄປເຂົາຖາມແມ່ ແມ່ເຫັນເຂົາຂີ່ລົດເຂົ້າໄປໃນຫັ້ນໄດ໋. ເຂົາຖາມ ຂີ່ເຂົ້າໄປແລ້ວກໍບໍ່ເຫັນອອກມາເລີຍ ເພາະວ່າເຂົາເຫັນອຸ່ນ ອຸ່ນກໍຖ່າຍຄລິບຢູ່ເນາະ ພີ່ນ້ອງເນາະ. ຄົນກໍກິນສົ້ມພີ່ນ້ອງເອີຍ. ເອີ ກິນບໍ່ໄດ້ໂຕ ກິນຫຍັງມັນເໜືອ. ຈ້ຳເກືອ ລົງລຸ່ມບ້ານບັງ. ຍັງຢືນ ອັນ ເວົ້າໃສ່ຊຸມເພິ່ນຢູ່ເນາະ. ໂອ້ ຂີ່ລົດໄປເອົາມາຈອດເນາະ. ໄປຫາເຮັດໂລໂລເລ ຫ້າມເຮັດເດີແມ່. ໂອ້ຍ ກໍບໍ່ຮູ້ເພິ່ນເນາະ ເຂົາເນາະ ໝູ່ພາໄປກໍບໍ່ຮູ້ວ່າ ໝູ່ພາໄປກໍຢ່າ ບໍ່ແມ່ນນ້ອງໝູ່ບໍ່ເຮັດ. ບໍ່ເຕ້ຍັງບໍ່ໄດ້ມາພີ່ນ້ອງເອີຍ ຢ້ານຄ່ຳພຸ້ນແຫຼະມາຮອດເນາະພີ່ນ້ອງເນາະ. ໄປຮັບຢູ່ໂຮງຮຽນບໍ່ເຫັນ ເຫັນຢູ່ນອກໂຮງຮຽນພີ້. ຖືກນ້ອງປູນ້ອງປາເຂົາກໍປັບໃໝໃນບ່ອນນີ້ ໄປຫາເຮັດໂລໂລເລ ໝູ່ຊວນໄປກໍບໍ່ໄປ ຢູ່ໂຮງຮຽນຫັ້ນ ຫຼິ້ນໂຮງຮຽນຫັ້ນ. ໂອ້ ຄັບຕິບເຂົ້າ. ຟັງແມ່ເວົ້າ ຈື່ເດີ ບໍ່ເຮັດໂລເລເລ ຍິນບໍ່? ນ້ຳ ແມ່ເອົານ້ຳໃຫ້. ເຜັດນະ. ຕູ້ກັບ ຫວັດດີຄັບ ເປັນເລີຍພີ່ນ້ອງເອີຍ ຫວັດດີຄັບ ຫວັດດີຄັບ. ເສື້ອຜ້າໜ້າແພຊັກຕາກແລ້ວຮຽບຮ້ອຍ ມັນແຫ້ງແລ້ວກູ້ເຂົ້າເດີ. ເລີກໂຮງຮຽນມາໄດ້ຍິນບໍ່ແມ່ເວົ້າ? ເສື້ອຜ້າເຈົ້າມັນຕົກຂີ້ດອກຂີ້ດິນນະ ໂຕນະ ມັນຕົກເຂົ້າໄປໃນຫົວປ້າອ້ນ ເອົາໄມ້ເຂຍເອົາ ເອົາມາຖິ້ມລົງຕູ້ ຕູ້ປັ່ນ ມັນໂຮມກັນຫຼາຍໆ ແລ້ວກໍຊັກ ໄດ້ຍິນບໍ່? ໄປເກັບມາໃສ່ຕູ້ຊັກຜ້າ ເພາະມັນຕົກລົງຂີ້ດິນນະ ພວກອັນນັ້ນນະ ເສື້ອຜ້າເຈົ້ານະ. ໄປລະພີ່ນ້ອງເອີຍ ຄລິບນີ້ ລາເດີພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍບາຍ. ກິນສົ້ມໝາກມ່ວງພີ່ນ້ອງເອີຍ.